ເປີດໂຄງການຂົວມິດຕະພາບລາວໄທແຫ່ງທີ 6 ຄາດວ່າຈະສຳເລັດພາຍໃນປີ 2031 ທີ່ຈະເຊື່ອມໂຍງເສດຖະກິດການຄ້າຂອງລາວ ແລະ ໄທເຂົ້າດ້ວຍກັນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບໂຄງການຂົວມິດຕະພາບລາວໄທແຫ່ງໃໝ່ ກໍຄືແຫ່ງທີ 6 ຄາດວ່າຈະໃຫ້ສຳເລັດພາຍໃນປີ 2031 ເພື່ອເຊື່ອມໂຍງເສດຖະກິດການຄ້າຂອງລາວ ແລະ ໄທເຂົ້າດ້ວຍກັນ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ Lao Experts. ໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 6 ທີ່ຈະເຊື່ອມໂຍງຈັງຫວັດອຸບົນລາຊະທານີຂອງປະເທດໄທ ແລະ ແຂວງສາລະວັນຂອງ ສປປ ລາວ, ມູນຄ່າການລົງທຶນຈະຢູ່ທີ່ 5,221 ລ້ານບາດ, ມີຄວາມຄືບໜ້າສຳຄັນຫຼັງຈາກ ສປປ ລາວ ຕັດສິນໃຈຂະຫຍາຍຖະໜົນເຊື່ອມຕໍ່ຈາກສອງຊ່ອງທາງເປັນສີ່ຊ່ອງທາງຈະລາຈອນ ເພື່ອຮອງຮັບການຂົນສົ່ງໃນອະນາຄົດ. ຄາດຈະມີການລົງມືຕອກເສົາເຂັມພາຍໃນປີ 2029 ແລະ ພ້ອມເປີດນຳໃຊ້ໃນປີ 2031. ຍົກລະດັບການເດີນທາງ ແລະ ການຂົນສົ່ງສິນຄ້າລະຫວ່າງ ສປປ ລາວ, ຫວຽດນາມ ແລະ ໄທ ລວມທັງຈີນ ສະດວກໄວຂຶ້ນ, ຫຼຸດຕົ້ນທຶນໂລຈິສຕິກ ແລະ ກໍຂະຫຍາຍເສດຖະກິດຊາຍແດນທັງສອງຝ່າຍ. ຕາມການລາຍງານຂອງສຳນັກຂ່າວໄທລັດ, ສື່ມວນຊົນຂອງປະເທດໄທເປີດເຜີຍວ່າ ຝ່າຍ ສປປ ລາວ ໄດ້ມີການປ່ຽນແປງ ກໍຄືແຜນການກໍ່ສ້າງຢ່າງສຳຄັນ ໂດຍຂະຫຍາຍເສັ້ນທາງຈາກສະພານມິດຕະພາບແຫ່ງທີ 6 ເຊື່ອມຕໍ່ໃສ່ກັບເສັ້ນທາງເລກທີ 13 ໃຕ້ ຈາກເດີມກໍຄືວາງແຜນໄວ້ສອງຊ່ອງທາງຈະລາຈອນໄປກັບ ເພີ່ມເປັນສີ່ຊ່ອງທາງຈະລາຈອນໄປກັບ ເນື່ອງຈາກຄາດຄະເນວ່າເມື່ອສະພານເປີດໃຊ້ງານແລ້ວ ການສັນຈອນຈະເພີ່ມສູງຂຶ້ນຢ່າງຫຼວງຫຼາຍ. ນອກຈາກນັ້ນຍັງໄດ້ມີການປັບປຸງທາງແຍກບໍລິເວນເສັ້ນທາງ R13 ຫຼືວ່າ 13 ໃຕ້ ໃຫ້ເປັນວົງວຽນ, ເຊິ່ງຈະຕ້ອງມີການສຶກສາຜົນກະທົບຂອງໂຄງການ, ໂດຍສະເພາະການເວນຄືນທີ່ດິນເພີ່ມຕື່ມ. ນອກຈາກນີ້, ສຳນັກຂ່າວໄທລັດຂອງໄທຍັງບອກຕື່ມອີກວ່າ ໃນການເຈລະຈາລ່າສຸດ, ຝ່າຍ ສປປ ລາວ ໄດ້ຂໍໃຫ້ຝ່າຍໄທຊ່ວຍເຫຼືອໃນເລື່ອງຂອງງົບປະມານສ່ວນໜຶ່ງ ສຳລັບຄ່າກໍ່ສ້າງບໍລິເວນສະພານຫຼັກຂ້າມແມ່ນ້ຳຂອງປະມານ 185 ລ້ານບາດ. ໃນຂະນະດຽວກັນ, ທາງການລາວກໍກຳລັງຢູ່ໃນຂັ້ນຕອນຂອງການສະຫຼຸບກອບວົງເງິນຂອງງົບປະມານ ເພື່ອເຈລະຈາການກູ້ເງິນຈາກສຳນັກງານຄວາມຮ່ວມມືການພັດທະນາເສດຖະກິດກັບປະເທດເພື່ອນບ້ານ ຫຼືວ່າ NEDA ກ່ອນຈະເຂົ້າສູ່ຂະບວນການຂອງງົບປະມານພາຍໃນລາຍຈ່າຍປະຈຳປີ 2028 ຕາມແຜນທີ່ວາງໄວ້ໃນປີ 2028 ຈະຍື່ນຂໍອະນຸມັດໂຄງການຕໍ່ຄະນະລັດຖະມົນຕີ. ຫຼັງຈາກນັ້ນຈະດຳເນີນການປະມູນຫາຜູ້ຮັບເໝົາ ແລະ ລົງນາມໃນສັນຍາທັນທີ. ຄາດວ່າຈະເລີ່ມຕອກເສົາເຂັມ ກໍຄືລົງມືກໍ່ສ້າງໃນປີ 2029 ໂດຍໃຊ້ໄລຍະເວລາກໍ່ສ້າງທັງໝົດແມ່ນ 3 ປີ ກ່ອນຈະສຳເລັດພ້ອມເປີດໃຊ້ງານໃນປີ 2031. ສຳລັບລາຍລະອຽດຂອງໂຄງການ ມີວົງເງິນລົງທຶນທັງໝົດແມ່ນ 5,221 ລ້ານບາດ, ຕາມຂໍ້ມູນໃນກາງປີ 2025 ແບ່ງອອກເປັນມູນຄ່າເລື່ອງຂອງການກໍ່ສ້າງກໍຄື 5,056 ລ້ານບາດ, ປະກອບດ້ວຍສ່ວນທີ 1 ຄືເສັ້ນທາງ ແລະ ອາຄານດ່ານຝັ່ງໄທກໍຄື 1,380 ລ້ານບາດ, ສ່ວນທີ 2 ຄືສະພານຂ້າມແມ່ນ້ຳຂອງຝັ່ງໄທ ແລະ ກະ ສປປ ລາວ ກໍຄື 1,977 ລ້ານບາດ, ສ່ວນທີ 3 ຄືເສັ້ນທາງ ແລະ ກະອາຄານຝັ່ງ ສປປ ລາວ 1,699 ລ້ານບາດ ແລະ ຄ່າຄວບຄຸມງານທັງໂຄງການ 165 ລ້ານບາດ. ໂຄງການດັ່ງກ່າວມີຄວາມຍາວກໍຄືທັງໝົດແມ່ນ 1,607 ແມັດ, ເປັນສະພານຂະໜາດສອງຊ່ອງທາງຈະລາຈອນ ກໍຄືໄປ ແລະ ກັບ ເພື່ອເຊື່ອມໂຍງທາງຫຼວງເລກທີ 2112 ຝັ່ງໄທ ກັບທາງຫຼວງເລກທີ 13 ໃຕ້ຝັ່ງ ສປປ ລາວ ລະຫວ່າງອຳເພີນາຕານຝັ່ງໄທ ແລະ ກະເມືອງລະຄອນເພັງຝັ່ງ ສປປ ລາວ. ມີເສັ້ນທາງຝັ່ງໄທຄວາມຍາວຢູ່ທີ່ 4.32 ກິໂລແມັດ, ຂະໜາດສີ່ຊ່ອງທາງຈະລາຈອນໄປກັບ. ເສັ້ນທາງຝັ່ງລາວຄວາມຍາວກໍຄື 17.50 ກິໂລແມັດ, ຂະໜາດສີ່ຊ່ອງທາງຈະລາຈອນໄປກັບ, ພ້ອມທັງມີອາຄານດ່ານພົມແດນໃນທັງສອງຝັ່ງ, ໂດຍຈຸດປ່ຽນທິດທາງການຈະລາຈອນຂອງສະພານຈະຢູ່ທີ່ຝັ່ງໄທ. ເມື່ອສະພານມິດຕະພາບແຫ່ງທີ 6 ນີ້ສຳເລັດ, ຈະເຊື່ອມໂຍງລະຫວ່າງແຂວງສາລະວັນຂອງ ສປປ ລາວ ແລະ ຈັງຫວັດອຸບົນລາຊະທານີຂອງປະເທດໄທ, ຈະຊ່ວຍຍົກລະດັບການຄົມມະນາຄົມຂົນສົ່ງໃຫ້ມີຄວາມສະດວກ, ວ່ອງໄວ ແລະ ກໍປອດໄພຍິ່ງຂຶ້ນ. ພ້ອມກັນນັ້ນຍັງໄດ້ສະໜັບສະໜູນການສົ່ງອອກສິນຄ້າຈາກປະເທດໄທໄປເມືອງລະຄອນເພັງຂອງ ສປປ ລາວ, ສົ່ງເສີມການຂົນສົ່ງສິນຄ້າລະຫວ່າງສອງປະເທດ ແລະ ກໍພັດທະນາເສດຖະກິດການຄ້າລະຫວ່າງປະເທດ ໃຫ້ມີປະສິດທິພາບ ແລະ ຊ່ວຍຫຼຸດຕົ້ນທຶນການຂົນສົ່ງ, ລວມທັງເຊື່ອມໂຍງການຂົນສົ່ງທ່າເຮືອດານັງຂອງປະເທດຫວຽດນາມ ແລະ ກໍສາທາລະນະລັດປະຊາຊົນຈີນອີກດ້ວຍ. ໂຄງການສະພານແຫ່ງນີ້ຖືເປັນອີກກ້າວສຳຄັນໃນການເສີມສ້າງຄວາມສຳພັນອັນດີງາມລະຫວ່າງ ສປປ ລາວ ກັບປະເທດໄທ, ພ້ອມທັງເປັນການຂະຫຍາຍເຄືອຂ່າຍດ້ານການຄ້າໂລຈິສຕິກໃນອະນຸພູມິພາກລຸ່ມແມ່ນ້ຳຂອງຕອນລຸ່ມ ທີ່ຈະນຳພາຄວາມຈະເລີນຮຸ່ງເຮືອງມາສູ່ປະຊາຊົນທັງສອງຝັ່ງແມ່ນ້ຳຂອງຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ, ກໍຄື ເລື່ອງຂອງສະພານມິດຕະພາບໄທລາວ ຫຼືວ່າຂົວມິດຕະພາບໄທລາວທີ່ຈະເກີດຂຶ້ນໃໝ່ ກໍຄືແຫ່ງທີ 6 ເນາະ ຢູ່ທີ່ເມືອງລະຄອນເພັງຂອງແຂວງສາລະວັນ ແລະກະຈັງຫວັດອຸບົນລາຊະທານີຂອງປະເທດໄທ. ເຊື່ອວ່າຍິ່ງມີຜົນດີເນາະ ຖ້າວ່າສ້າງສຳເລັດແລ້ວ ຍິ່ງມີຜົນດີທາງດ້ານເສດຖະກິດ ແລະການຄ້າຂອງສອງປະເທດ ທັງຂອງໄທ ແລະກະຂອງລາວຈະດີ ເພາະວ່າມັນຈະເຊື່ອມໂຍງກັນຫຼາຍຂຶ້ນ. ໃນຕອນນີ້ສະພານມິດຕະພາບໄທລາວແຫ່ງທີ 5 ບໍລິຄຳໄຊກັບບຶງການ ກໍໄດ້ເປີດນຳໃຊ້ຢ່າງເປັນທາງການໃນທ້າຍເດືອນ 12 ທີ່ຜ່ານມາ ກໍຄືຕັ້ງແຕ່ປີ 2025 ເນາະ ເຊິ່ງວ່າຕອນນີ້ເປີດຢ່າງເປັນທາງການ ແລະກະນຳໃຊ້ຢ່າງເປັນທາງການ. ຖ້າວ່າສະພານແຫ່ງທີ 6 ເນາະ ສຳເລັດແລ້ວ ເສດຖະກິດລາວ ແລະ ໄທຍິ່ງຈະເຊື່ອມໂຍງກັນຫຼາຍຂຶ້ນ, ການໄປມາຫາສູ່ເຊິ່ງກັນແລະກັນເນາະ ກໍຈະມີຫຼາຍຂຶ້ນ, ເລື່ອງຂອງຄວາມສຳພັນຖານເພື່ອນບ້ານກໍຍິ່ງຈະໃກ້ຊິດກັນຫຼາຍຂຶ້ນ, ຜູ້ຄົນກໍຈະທ່ຽວໄປມາຫາສູ່, ເລື່ອງຂອງການທ່ອງທ່ຽວ, ເລື່ອງຂອງການໃຊ້ຊີວິດ ມັນກໍຈະຕິດແທດກັນຫຼາຍຂຶ້ນເນາະ. ອັນນີ້ຖືວ່າມີແຕ່ຂໍ້ດີ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄື ສປປ ລາວ ຈັບມືກັບ UAE ເປີດໂອກາດລົງທຶນຂະແໜງໂລຈິສຕິກ, ທ່າເຮືອ, ທ່າບົກ ແລະກະທາງດ່ວນ. ອັນນີ້ຄືຂ່າວທີ່ໜ້າສົນໃຈເນາະ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ Lao Experts. ບັນດານັກທຸລະກິດ ແລະ ເຈົ້າໜ້າທີ່ລັດຖະບານຈາກ ສປປ ລາວ ແລະ ສະຫະລັດອາຣັບເອມິເຣດ ຫຼືວ່າ UAE ໄດ້ພົບປະກັນເມື່ອບໍ່ດົນມານີ້ ເພື່ອຮັດແໜ້ນການຮ່ວມມືທາງດ້ານທຸລະກິດໃນຂະແໜງການທີ່ສຳຄັນ ເຊັ່ນ ການຂົນສົ່ງ, ໂລຈິສຕິກ ແລະກະທ່າບົກ, ທ່າເຮືອ ແລະ ການກໍ່ສ້າງທາງດ່ວນ ແລະ ການຜະລິດທີ່ທັນສະໄໝ. ພາຍໃຕ້ການນຳພາຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ, ຄະນະລັດຖະບານໄດ້ເດີນທາງເຂົ້າຮ່ວມກອງປະຊຸມລັດຖະບານໂລກປີ 2026 ທີ່ນະຄອນດູໄບ, ເຊິ່ງເປັນກອງປະຊຸມຊັ້ນນຳທີ່ເຕັມໄປດ້ວຍຜູ້ນຳ ແລະ ຜູ້ຕັດສິນໃຈທາງດ້ານເສດຖະກິດຈາກທົ່ວໂລກ. ສິ່ງທີ່ໂດດເດັ່ນທີ່ສຸດໃນການເດີນທາງໃນຄັ້ງນີ້ແມ່ນການນຳພາຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ໂດຍທ່ານ ອຸເດດ ສຸວັນນະວົງ ປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ທ່ານ ຈັນທອນ ສິດທິໄຊ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ທີ່ໄດ້ນຳພາຄະນະທຸລະກິດຈາກຫຼາກຫຼາຍຂະແໜງການ ຈຳນວນສາມຫາສີ່ພາກສ່ວນ, ຄວບຄຸມທັງຂະແໜງການຄ້າ, ທ່າບົກ, ທ່ານາແລ້ງ, ທະນາຄານຄຳ, ທະນາຄານ ແລະ ລະບົບທາງລົດໄຟ, ສະແດງໃຫ້ເຫັນເຖິງຄວາມພ້ອມຂອງພາກເອກະຊົນທີ່ຈະເຊື່ອມໂຍງກັບຕະຫຼາດສາກົນ. ຈຸດສຳຄັນຂອງການເດີນທາງຄັ້ງນີ້ແມ່ນການຈັດກອງປະຊຸມພົບປະທຸລະກິດວັນທີ 4 ກຸມພາ 2026 ທີ່ສະພາການຄ້າຂອງຊາຈາ ກໍຄືໃນ UAE. ກອງປະຊຸມນີ້ເປັນຜົນຮ່ວມມືລະຫວ່າງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວກັບສະພາການຄ້າຊາຈາ, ກຸ່ມບໍລິສັດ PTL ແລະ ບໍລິສັດ Gulf Tainer ໜຶ່ງໃນບໍລິສັດໂລຈິສຕິກ ແລະ ກະທ່າເຮືອຊັ້ນນຳຂອງພາກພື້ນຕາເວັນອອກກາງ. ຈຸດປະສົງຫຼັກຂອງການປະຊຸມແມ່ນການຮັດແໜ້ນສາຍພົວພັນທາງດ້ານການຄ້າ ແລະ ກະດຶງດູດການລົງທຶນ ແລະ ມີການຂະຫຍາຍການຄ້າລະຫວ່າງສອງພາກທຸລະກິດ. ທີ່ໂດດເດັ່ນແມ່ນການເນັ້ນໃສ່ຂະແໜງການທີ່ມີທ່າແຮງສູງ, ລວມໃນນັ້ນມີຂົນສົ່ງ ຫຼືວ່າໂລຈິສຕິກ ດ້ວຍຕຳແໜ່ງທາງພູມິສາດ ທີ່ເປັນຫົວຂົວເຊື່ອມຕໍ່ພາກພື້ນ, ລາວທີ່ມີທ່າແຮງສູງໃນການເປັນສູນກາງໂລຈິສຕິກເຊື່ອມຕໍ່ຈີນ, ອາຊຽນ ແລະ ອິນເດຍ. ທ່າບົກ, ທ່າເຮືອ ກໍຈະມີການພັດທະນາທ່າບົກ, ທ່ານາແລ້ງ ແລະ ກະການເຊື່ອມໂຍງກັບທ່າເຮືອສາກົນ ຈະເປັນກຸນແຈສຳຄັນໃນການອຳນວຍຄວາມສະດວກໃນເລື່ອງຂອງການຄ້າ ແລະ ຕໍ່ມາກໍຈະເປັນລະບົບທາງລົດໄຟດ່ວນ, ໂຄງການລົດໄຟຄວາມໄວສູງເຊື່ອມຕໍ່ຈີນ, ລາວ, ໄທ ແລະ ເສັ້ນທາງລົດໄຟອື່ນໆ ກຳລັງສ້າງໂອກາດໃໝ່ທາງດ້ານການຄ້າ ແລະ ຕໍ່ມາກໍຈະເປັນອຸດສາຫະກຳປຸງແຕ່ງທີ່ທັນສະໄໝ, ກໍຄືການປ່ຽນແປງຈາກການສົ່ງອອກວັດຖຸດິບໄປສູ່ຜະລິດຕະພັນປຸງແຕ່ງມູນຄ່າເພີ່ມສູງ. ໃນກອງປະຊຸມຍັງໄດ້ເຊັນບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ຈຳນວນສອງສະບັບ. ສະບັບທຳອິດແມ່ນລະຫວ່າງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວກັບສະພາການຄ້າຊາຈາ ເພື່ອສ້າງກອບການຮ່ວມມືທາງດ້ານການຄ້າການລົງທຶນ. ສະບັບທີສອງລະຫວ່າງ PTL Holding ແລະ ຮ່ວມກັບບໍລິສັດ Gulf Tainer ເພື່ອການຮ່ວມມືທາງດ້ານໂລຈິສຕິກ ແລະ ທ່າເຮືອ. ບົດບັນທຶກເຫຼົ່ານີ້ບໍ່ພຽງແຕ່ເປັນການຮັດແໜ້ນສາຍສຳພັນເທົ່ານັ້ນ, ແຕ່ຍັງເປັນຈຸດເລີ່ມຕົ້ນຂອງການແລກປ່ຽນທາງດ້ານເຕັກນິກ, ດ້ານການພັດທະນາຊັບພະຍາກອນມະນຸດ ແລະ ການຮ່ວມທຶນລະຫວ່າງນັກທຸລະກິດທັງສອງປະເທດ. ກອງປະຊຸມໄດ້ກາຍເປັນເວທີສຳຄັນສຳລັບການລົງທຶນຈາກ UAE ທີ່ສົນໃຈຕະຫຼາດລາວ ໄດ້ຮັບຮູ້ຢ່າງລະອຽດກ່ຽວກັບໂອກາດທາງດ້ານການລົງທຶນ, ນະໂຍບາຍສົ່ງເສີມການລົງທຶນ ແລະ ສິດທິພິເສດຕ່າງໆທີ່ລັດຖະບານລາວໄດ້ກຳນົດ, ລວມທັງຂະບວນການການອະນຸມັດໂຄງການທີ່ຖືກປັບປຸງໃຫ້ສະດວກຄ່ອງຕົວຍິ່ງຂຶ້ນ. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.